ສະບາຍດີພີ່ນ້ອງ. ນ້ຳກິນເອົາລົງແລ້ວບໍ່? ພາກັນມາກິນເຂົ້າຢູ່ເຮືອນນ້ອງເຂົາວຽງກ່ອນພີ່ນ້ອງ ນ້ອງວຽງ ນ້ອງເວງກ່ອນ. ໂອ້ຍ ຫິວເຂົ້າຈົນສັ່ນ. ສະບາຍດີຄົນສວຍ. ນ້ອງຫຍັງນີ້? ນ້ອງເນີ. ຮະ? ນ້ອງເນີ. ເນີ. ສານສະຫວິງເນາະ. ໂອ້ ສານສະຫວິງ ມື້ນີ້ບໍ່ໄດ້ສັງເກດເນາະ. ໄປໃສລະວຽງເວງ ໄປໃສໝົດລະ? ຕັ້ງແຕ່ມື້ ເອົ້າ ຕາມອຍເຕືອດົງເຮັດສະໝ້ອຍຢູ່ບໍ່? ເຮັດຕະບືນແຊງບໍ່ ຕາມອຍເຕືອດົງລະ? ເອົາເທີ. ສະບາຍດີເດີ ມາກິນເຂົ້າເຮືອນນ້ອງ ເພາະວ່າເຮືອນນ້ອງເທື່ອວ່າລາວບໍ່ມີບ່ອນ ນ້ອງຍ້ອນບໍ່ມີບ່ອນນັ່ງ. ແມ່ນ ບໍ່ມີບ່ອນນັ່ງ ເພາະວ່າແຄບໆ. ຈະໂດຍ ຍັງບໍ່ປ່ຽນເຄື່ອງຢູ່ ຍັງບໍ່ປ່ຽນ. ບໍ່ ກິນແຕ່ກະແຕະນີ້ແຫຼະ. ສະບາຍດີ FC ນີ້ລະ. ໂດຍ ສະບາຍດີ. ນ້ອງຫຍັງເກາະ? ນ້ອງວຽງ. ນ້ອງວຽງ. ໄປກິນເຂົ້າ ເວົ້າຫຼາຍຫິວເຂົ້າ. ຄົນສວຍ ກິນຢູ່ນີ້ແລ້ວ ກິນ ນີ້ແຫຼະ ບໍ່ຕ້ອງມີພິທີລີຕອງເນາະ ລຸ້ນນີ້ ກິນຂ້າງທາງຍັງກິນມາແລ້ວ. ເອົາແລ້ວແຕ່ເຈົ້າພາບແຫຼະ ເຮັດໄດ້ກໍເຮັດລະ ເຮົາກິນກ່ອນ. ມືຈົນສັ່ນໝົດຖືກ້ອງ. ໂອ້ ທາງພຸ້ນຈູດໄຮ່ເນາະ ແລ້ວແລ້ວກໍ ນ້ອງຍົນກໍຂຶ້ນມາຫຼິ້ນນຳ ນ້ອງວຽງ ນ້ອງເນີຍ. ເວງໄປໃສ? ໄດ້ແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງ ເພິ່ນຕິດທຸລະ ໃຫ້ຖາມຊື່ໆ ໃຫ້ມາແວ່ກິນເຂົ້າ. ໂອ້ ນີ້ຕິບເຂົ້າເພິ່ນບໍ່ນີ້? ແມ່ນ. ໂອ້ ນີ້ພີ່ນ້ອງ ເຂົ້າໄຮ່ ເຂົ້າຊ້ອມມື ເຂົ້າຊ້ອມມື. ແມ່ນ ນັ່ງເຝົ້າເຮົາໄດ້ເພິ່ນ ຍົກຄົບຫົວ ຄືລຳປັບ. ນີ້ລະອາຫານພີ່ນ້ອງ ອາຫານຢູທູບເບີ. ໜ້າຈະໄມ່ລອດແລ້ວ ເບິ່ງຈາກອາຫານນະ. ກິນງ່າຍໆ ຢູ່ງ່າຍໆ ຈ້າ. ໝົດແຮງເລີຍ ກິນ ເຫັນກັບເຂົ້າບໍ່ໄດ້ລະ. ຢ່າໄປຈົ່ມ. ສອງສາວໃນຊົນນະບົດພີ່ນ້ອງ ນ້ອງຍອນ ນ້ອງວຽງພີ່ນ້ອງ. ນ້ອງເວງບໍ່ມາ ຍັງນອນຢູ່ ເພິ່ນວ່າ ບໍ່ໄດ້ໄປຫາຢູ່ຫາກິນຫຍັງເລີຍຊ່ວງນີ້. ແຕ່ວ່າກໍເພິ່ນກຳລັງຊິໄປຫາໃໝ່. ໂອ້ ກຳລັງຊິໄປຫາຢູ່ຫາກິນ. ໂອ້ ກໍໄປນຳເພິ່ນນີ້ພີ່ນ້ອງເອີຍ ໄກໆນີ້ ຂຶ້ນເຂົາເກັ່ງໆພຸ້ນລະພີ່ນ້ອງ. ຂຶ້ນປ່າຂຶ້ນເຂົາ ໄປຫາຢູ່ຫາກິນ. ຄັນນອນຢູ່ພີ້ລະແມ່ນ ຍາມຝົນກ່ອນ ບ່າວຈ່ອຍຈະມາຂໍນອນຢູ່ບ້ານເພິ່ນ ຕ້ອງຫາທີມງານມານຳພີ່ນ້ອງ. ມາຜູ້ດຽວນະ ຕາຍເລີຍ. ບໍ່ ຜູ້ດຽວມັນຢ້ານເດ້ ແຕ່ເຂົາກໍບໍ່ຢາກເຮັດຫຍັງເຮົາດອກພີ່ນ້ອງ. ໜ້າຝົນບັນຍາກາດມັນຄືຊິຄັກເນາະ. ແມ່ນ. ມານອນເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງນີ້ ຄືຊິຄັກພີ່ນ້ອງ. ນ້ອງຍອນບໍ່ໄດ້ໄປໃສ? ບໍ່ໄດ້ໄປຈວຍຈ້າບໍ່? ນ້ອງວຽງນີ້ຊິໄປຫາໜໍ່ໄມ້ເພິ່ນນະ. ໄປໄກບໍ່ຫາໜໍ່ໄມ້? ເຢີ. ຫາໜໍ່ໄມ້ກິນເດ້ເນາະ. ບໍ່ໄປຊ້ອນບໍ່ ປະຕວກນະ? ບໍ່ໄປຊ້ອນ ຊ້ອນບໍ່ຢາກໄດ້ປານໃດພີ່ນ້ອງ. ພໍໄດ້ມາແວ່ພີ່ນ້ອງ ແຕ່ວ່າບໍ່ໄດ້ຊື້ຂະໜົມເຂົ້າຕົ້ມມາຕ້ອນເພິ່ນເລີຍ ເຮົາກະ ຂອງມັນເຕັມລົດແລ້ວພີ່ນ້ອງ. ບ່າວຈ່ອຍກໍຂີ່ມໍເຕີໄຊມາສອງຄົນກັບສາວຜູ້ໄທນີ້ກະ ຂາກັບນີ້ກໍເບິ່ງເອົາ ໄປຂຶ້ນ ໄດ້ຍ່າງລະ ໄດ້ຍ່າງແລ້ວສາວຜູ້ໄທນີ້ ເພາະວ່ານ້ຳເຊາະໄປໝົດແລ້ວ ທາງເນາະ. ນ້ອງເວງ ພີ່ມາ ເວງມາ. ເຫັນນ້ອງເວງແວບໆນະ ລາວກໍໜ້າຮັກເດ້ ນ້ອງເວງກະໜ້າຮັກ ຄົນລະມຸມຄົນລະແບບ. ສາວລາວໃນຊົນນະບົດພີ່ນ້ອງ. ປ້າ ຖ່າຍສາມສາວຈັ່ງນັ້ນນີ້ ອີ່ມເທີດອີ່ແມ່ເອີຍ ຍັງບໍ່ອີ່ມຢູ່. ກິນອະເດຍລໍນີ້ ຜົມວ່າເນາະ. ມາພີ່ມາ ເມືອມໜຶ່ງໄດ໋. ໂອ້ ອີ່ມແລ້ວ ອີ່ມແລ້ວ. ສະບາຍດີ. ໂດຍ ສະບາຍດີ. ມາພີ່ ມາພີ່ ມາ. ມາແຕ່ໃສນີ້? ຈູແຕ່ແຫຼະ ຈູແຕ່ແບະ. ໂອ້ ຈົບ ບໍ່ຈ່ອຍຈົບ ໄປນອນພຸ້ນ ມາແຕ່ນອນພຸ້ນ ຈົບເລີຍ ມາ. ບໍ່ໄດ້ໄປຊ່ວຍຈາເນາະ ເບະເນາະ. ເອົາ ຫຍັບໄປຫຍັງໄກກະດະກະດໍ ຫຍັບເຂົ້າມາໃກ້ໆກັນ. ເອົາ ພີ່ນ້ອງເອີຍ ຜູ້ໃດງາມສາມຄົນນີ້ກະ ສວຍຄົນລະມຸມ ສວຍຄົນລະແບບ. ອົບເທົ່າໃດເພິ່ນນີ້ ເບິ່ງນ້ອງເວງອົບນີ້ ປາໂທ້ ບໍ່ຈັກສຸບ ມືເສື້ອແຂນຍາວພີ່ນ້ອງ ຂາວເນາະ ອໍ ນ້ຳກອກໆບໍ່ ແຕ່ວ່າອື່ນ ຫຶ ອາຫຍັງຕົກມາວະ ບ່າຍ 3 ແລ້ວ ຢ້ານຝົນຕົກພີ່ນ້ອງ ເຂົ້າມາຊົນນະບົດນີ້ຢ້ານແຕ່ຢ່າງດຽວ ໜ້າຊ່ວງນີ້ ພາຍຸລະດູຮ້ອນ ເພິ່ນວ່າ. ນ້ອງເວງຊ່ວງນີ້ບໍ່ໄດ້ອອກເມືອງບໍ່? ບໍ່ໄດ້ໄປບໍ່ເມືອງ? ບໍ່ໄດ້ໄປເນາະ. ນ້ອງຍົນເດ? ບໍ່ໄດ້ໄປ. ນ້ອງເວງເດ? ຢູ່ແຕ່ນີ້ແຫຼະເນາະ. ຈັກໜ້ອຍກໍປູກເຂົ້າໄຮ່ແລ້ວເນາະ. ປູກເຂົ້າໄຮ່ແລ້ວແມ່ນຫຍັງວະເພິ່ນວ່າ? ເອົາມາໃຫ້ຫຍັງ? ນີ້ພີ່ນ້ອງ ສາມສາວ ສວຍຄົນລະມຸມ ສວຍຄົນລະແບບເດ້ນີ້ແຫຼະເນາະ. ຄົນນີ້ຊື່ເວງ ນ້ອງຍົນ ແລ້ວກໍນ້ອງວຽງ. ເອີ ຄ້າຍໆຄືກັນກັບຜູ້ຢູ່ອູ່ເນາະ ອັນນັ້ນເຮົາຈະວ່າ ສາວລາວໃນຊົນນະບົດພີ່ນ້ອງເອີຍ. ສວຍຄົນລະມຸມຄົນລະ ກະແບບບ້ານໆນັ້ນນະພີ່ນ້ອງ. ເບື້ອງຫຼັງຂອງເຂົາເຈົ້າ ນ້ອງວຽງເຈົ້າຫັ້ນຊິ ແນມກ້ອງຂ້າງ ແນມກ້ອງຂ້າງ. ເກັບພາບສາວໆກ່ອນພີ່ນ້ອງ. F2.8 ເນາະ F1.8. ຍົນກັບວຽງຫຍັບເຂົ້າໃກ້ກັນແດ່ ອ້າຍຖ່າຍສອງຄົນກ່ອນເດີ ບາດໜ້າກ່ອນເນາະ. ເອີ ຢ່າໄປໄກຫຼາຍ ເຈົ້າກໍອອກໄກໂພດນະ. ຮູ້ແລ້ວ ແນມເດີ ແນມກ້ອງໄວ້ເດີ. ຢ່າລະຄືລົງ ຕັດໄອ້ດາວກໍໝົດໂຕ ໄອ້ດາວ ມືດແທ້ເນາະ. ມານ້ອງຈອນພຸ້ນນະ ຖືເກືອນກຣອ ສອງສາວ FC ໄປເບິ່ງທາງບ້ານຟ້າເດີ FC ເດີ. ເຮົາຖ່າຍຄລິບ ເຮົາຕັ້ງໄປລົງບ້ານຟ້າ. ບາຍບາຍແດ່ ບາຍບາຍແດ່. ບາຍບາຍ. ມາດາວ ໂອ້ຍ ນີ້ກໍຊິບາຍບາຍໝົດ. ນັ່ງ ນັ່ງ ເອີ ແນວມາ ໂອເຄ. ຖ່າຍເບື້ອງຫຼັງບໍ່ຈ່ອຍແດ່ ໃນຄລິບນີ້ເບື້ອງຫຼັງແດ່ ແລ້ວກໍຢູ່ໜ້າແດ່. ນ້ອງວຽງຫຍັບໜ້ອຍໜຶ່ງ ເອີ ໜ້ອຍໜຶ່ງ ໜ້ອຍໜຶ່ງ. ນີ້ນາງເອກເພິ່ນ ສວຍ. ຢາກໃຫ້ FC ເບິ່ງ ເຫັນຢູ່ບໍ່ເນາະ? ເບິ່ງງານກັນ ເຫັນຢູ່ບໍ່? ກໍລືມໆຢູ່ເດ້. ເຫັນນະ. ເອົາເດ້ ເພິ່ນໄປເບິ່ງຢູ່ບ້ານຟ້າເອົາເນາະ. ຮູບໃຫ້ໄປເບິ່ງຢູ່ບ້ານຟ້າ. ໄປຖ່າຍນ້ອງໃຈແຮ່ງຊິງາມຢູ່ນະ. ແມ່ນ ຄົນງາມຊ່ຳ. ເອົານ້ອງໃຈ ໂອ້ຍ ເຈົ້າກໍງາ ເວົ້າແລ້ວວ່າໄປຖ່າຍນ້ອງໃຈ ບໍ່ໃຈໃຈນ້ອງ ມື້ໜ້າມີຮືມາຫາເດີນີ້. ບໍ່ ກໍຖ່າຍເບິດແລ້ວ ໄດ້ຖ່າຍ ງາມຄູ່ຄົນ. ແນມແດ່ ແນມກ້ອງແດ່ຄັບ. ນ້ອງນີ້ກໍງາມ ງາມໝົດນີ້. ອັນນີ້ກໍງາມແບບບ້ານໆ ງາມແບບບໍ່ໄດ້ນັ້ນເດ້ ບໍ່ໄດ້ແຕ່ງ. ງາມຄົນລະມຸມຄົນລະແບບ. ແມ່ນ. ໄປ ເຮົາກໍຊິກັບໄດ້ບັດນີ້. ໄປ. ຮູ້ສຶກວ່າລົມມາແລ້ວ ລົມວອຍໆມາແລ້ວພີ່ນ້ອງເອີຍ. ແມ່ນ ເພາະວ່າບ້ານນ້ອງນີ້ອອກໄປນີ້ ບາຍບາຍເດີ ອີພີເດີ. ດຽວເຂົ້າໄປໃຫ້ນ້ອງເພິ່ນສະບາຍດີແດ່. ສະບາຍດີແດ່. ບາຍບາຍ. ສະບາຍດີ. ບາຍບາຍເພີ້ນ. ບາຍບາຍ. ຜູ້ນີ້ຊື່ໃດກໍລືມແລ້ວ ນາງຫຍັງກໍລືມແລ້ວ. ໄປໃສນະ? ເອີ. ນ້ອງວັນ ເຮັດຫຍັງນ້ອງວັນ? ຫຼົບໃຕ້ຫຼົບເໜືອຢູ່ເນາະລາວກະ. ນ້ອງວັນ ບໍ່ເຮັດຫຍັງດອກ. ເຮັດຫຍັງນ້ອງວັນ? ກ່ອນກັບພີ່ນ້ອງ ມາແວ່ເຮືອນນ້ອງ ຈັກນ້ອງຫຍັງ ລືມແລ້ວຊື່ລາວ. ນ້ອງວັນ ນ້ອງວັນນີ້ເປັນສາວຂີ້ອາຍຜູ້ໜຶ່ງ ອາຍກ້ອງຂະໜາດ ອາຍເລີຍແຫຼະ ຢ່າເວົ້າວ່ານັ້ນນະ ແທບຈະບໍ່ໄດ້ຖ່າຍເລີຍ. ຕຽມເຂົ້າປູກເຂົ້າໄຮ່ ຈະໄປ ຕຽມເຂົ້າປູກ ປູກເຂົ້າໄຮ່ບໍ່? ເຮົາກະດັກຄືຕະດັກຕໍ່ ແມ່ນບໍ່? ແມ່ນແຫຼະ ເພິ່ນຮ້ອນຄັກເລີຍເດ້. ໄປຮ້ອນຢູ່ແຈ້ງໆແດ່. ອັນນີ້ເພິ່ນຟັດອັນເຂົ້າລີບອອກພີ່ນ້ອງ ເພິ່ນເອົາແຕ່ ຄັດເອົາແຕ່ໂຕອັນເຕັມເມັດເຕັມໜ່ວຍຫັ້ນນະພີ່ນ້ອງ. ຄັດອອກຄັກເລີຍແຫຼະນີ້ນະ.